ສະບາຍດີເນາະ, ມື້ນີ້ຊິມາເຮັດວິດີໂອກ່ຽວກັບການໝາຍຄາດ ແລະ ການຄືນຫ້ອງສອນເນາະ. ຍົກຕົວຢ່າງຄື ມຊ ປາກແຈ້ງເນາະ, ອາຈານທ້າວພອນສີ ທອງສີອ່ອນນີ້ ລາວຄືນຫ້ອງສອນເນາະ ຕອນນີ້ເນາະ. ລາວຄືນຫ້ອງສອນແລ້ວ ລາວສະແກນມາປະຈຳການແລ້ວເນາະ. ກ່ອນອື່ນຕ້ອງແມ່ນສະແກນມາປະຈຳການກ່ອນ. ຫຼັງຈາກນັ້ນລາວຂຶ້ນຫ້ອງສອນປຶບ ຄລິກເຂົ້າໄປເມນູໂຕຂຶ້ນຫ້ອງສອນນີ້ເນາະ, ໂຕໝາຍຄາດນີ້ເນາະ ລົງເນາະ ນີ້ເນາະ ໝາຍຄາດປຶບ ແລ້ວກະລາວສອນຈັກຊົ່ວໂມງເນາະ, ລາວສອນຈັກຊົ່ວໂມງ, ຊົ່ວໂມງນີ້ລາວສອນ 2 ຊົ່ວໂມງບໍ ຫຼືວ່າຊົ່ວໂມງໜຶ່ງນີ້ເນາະ. ມັນມີໃຫ້ເລືອກຢູ່ນີ້ເນາະ, ມີໃຫ້ເລືອກຢູ່ນີ້. ໃນນີ້ຂ້ອຍໄປເບິ່ງຂອງລາວກ່ອນເນາະ, ຂ້ອຍຂໍກວດເບິ່ງຢູ່ຄອມກ່ອນວ່າລາວສອນຈັກຊົ່ວໂມງວິຊາ. ລາວສອນວິຊາຫຍັງນີ້ ຂ້ອຍກໍບໍ່ຮູ້ສ່ຳນີ້ເນາະ. ຄລິກປຶບ ລາວສອນສຶກສາເນາະ, ສຶກສາ 2 ຊົ່ວໂມງເນາະ, ເຮົາກໍໃສ່ເປັນສອງ. ຫຼັງຈາກນັ້ນເຮົາກໍຄລິກຄຳວ່າມາກ່ອນນີ້ ປຶບ ເນາະ, ຄລິກຄຳວ່າມາກ່ອນນີ້ ແລ້ວກໍກົດບັນທຶກ. ດຽວອາຈານຂໍອັດວິດີໂອຢູ່ເດີ. ແລ້ວກົດບັນທຶກເນາະ, ກົດບັນທຶກແລ້ວເຮົາກໍມາກົດເບິ່ງສະແດງ. ຫຼັງຈາກນັ້ນເຮົາກໍຈະມາໝາຍຄາດນັກຮຽນເນາະ, ຜູ້ໃດຂາດເຮົາຕິກເອົາເລີຍເນາະ. ໃນກໍລະນີຜູ້ນີ້ຂາດມີເຫດຜົນ ເຮົາກໍຕິກ, ຜູ້ໃດຂາດບໍ່ມີເຫດຜົນ ເຮົາກໍຕິກໄປບໍ່ມີນີ້ເນາະ. ຫຼັງຈາກນັ້ນໃຫ້ກົດບັນທຶກ, ຖ້າບໍ່ຂາດເນາະ ບໍ່ມີໃຜຂາດ ກົດບັນທຶກໄປເລີຍ ປຶບ ແບບນີ້ນະ. ແຕ່ວ່າໃນສ່ວນຂອງອາຈານນີ້ເນາະ, ອາຈານອັນພອນສີນີ້ ລາວເປັນທັງ 10 ເວນແດ່ ແລ້ວລາວຂຶ້ນສອນແດ່ເນາະ, ແລ້ວລາວກໍມາຕົກປະຈຳການນີ້ບັດນີ້ເນາະ. ຫຼັງຈາກລາວໝາຍຄາດແລ້ວມາປະຈຳການປຶບ ໃນນີ້ມັນຈະມີຫຍັງແດ່? ສະແກນເຂົ້າ ສະແກນອອກ ແລ້ວກໍບັນທຶກຂຶ້ນຫ້ອງເນາະ, ກົດບັນທຶກຂຶ້ນຫ້ອງເນາະ. ເຫັນບໍ່? ໃນນີ້ມັນຈະເຫັນເນາະ, ຈະເຫັນປຸ່ມສີຟ້ານີ້, ປຸ່ມສີຟ້ານີ້ແມ່ນເພິ່ນກົດບັນທຶກແລ້ວ, ລໍຖ້າ 10 ເວນຢືນຢັນ. ຖ້າ 10 ເວນຢືນຢັນ, ຍົກຕົວຢ່າງຫ້ອງ 71 ປຶບ ນີ້ເນາະ ອາຈານພິມພາ, ວັນນີ້ລາວເປັນ 10 ເວນ ລາວສາມາດບັນທຶກໄດ້ປຶບ ແລ້ວກໍຈະຂຶ້ນຂຽວເນາະ. ແລ້ວຫ້ອງ 73 ເດ້ ກົດປຶບ ເພິ່ນເອງເນາະ, ອາຈານສີພອນອະນຸມັດເພິ່ນເອງ ຢືນຢັນໃຫ້ເພິ່ນເອງ ເພາະວ່າເພິ່ນເປັນ 10 ເວນ ສຳເລັດ ສ່ຳຫັ້ນເນາະ. ບັດນີ້ຖ້າເຮົາຈະເບິ່ງອີກບາດໜຶ່ງ, ເຮົາຈະເບິ່ງອີກບາດໜຶ່ງ, ເຮົາກົດກັບຄືນມາເບິ່ງລາຍການຂຶ້ນຫ້ອງນີ້. ລາຍງານການຂຶ້ນຫ້ອງນີ້ ຫ້ອງ 71 ເນາະ, ລາວຂຶ້ນສອນນີ້ນະ ອາຈານນີ້ 71 ບໍ່ 7 ຫຍັງ ລາວຂຶ້ນມື້ກີ້ນີ້ ອາຈານພິມພາ ໂອ້ 73 ເນາະ, ລາວຂຶ້ນຫ້ອງເນາະ ຢູ່ພີ້ນີ້ເນາະ. ໂອເຄ ຕາມນັ້ນເນາະອາຈານເນາະ ປຶບ.